ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ຄລິບນີ້ກໍເປັນຄລິບທີ່ພີ່ນ້ອງເຜົ່າຕອງເຫຼືອງຂອງພວກເຮົາໄດ້ເອົາຢາມາສົ່ງໃຫ້ສາວນົກກັບບ່າວບຸນນຳເນາະ ມາແຕ່ຕອນກາງຄືນພຸ້ນແຫຼະທຸກຄົນເອີຍ. ມາມື້ນີ້ເນາະ ມາຄລິບນີ້ສາວນົກກໍຈະພາທຸກຄົນມາຫຼິ້ນມາທ່ຽວນຳເຂົາເຈົ້າເນາະ. ຂຶ້ນມາເຮືອນຂອງສາວຕິກກ່ອນ ມາຢາມສາວຕິກ. ເອົ້າ ສາວຕິກຊ້ຳບໍ່ຢູ່ເນາະ ຢູ່ແຕ່ແມ່ເຖົ້າ ຢູ່ແຕ່ແມ່ຍ່າເພິ່ນເນາະ. ສາວຕິກໄປໃສ? ເອົາອີຕິດໄປອາບນ້ຳ. ເອີ ໄປອາບນ້ຳ. ໄປອາບນ້ຳ. ເອີ ມາຈັກຄົນ? ມາຜູ້ຊາຍສອງຄົນ. ຜູ້ຊາຍສອງ ກັບອີຄູນ ກັບອີວາດ ອີຈອມ ອີມຸກ. ເອີ ອີຍົງມາບໍ່? ອີຍົງຢູ່ບ້ານ. ເອີ ອີຍົງຍັງຢູ່ພຸ້ນ ບຸນຫຼອດກໍບໍ່ມາ. ບໍ່ມາ. ເອີ ເຮົາບຸນໄທກໍບໍ່ມາ. ນຶກໍບໍ່ມາ ຢູ່ບ້ານຫັ້ນ. ເອີ ຄິດວ່າອີບຸນຫຼອດກໍມາ ບໍ່ມາຊ້ຳເນາະ. ບໍ່ມາ. ເອີ ແລ້ວມື້ໃດຈິເຂົ້າໄປປ່ານະ? ມື້ໃດຈິໄປປ່າ? ໄປບໍ່ໄດ້ເລີຍ ຊ່ວຍໜ້ອຍໜຶ່ງກໍໜີໄປພຸ້ນນີ້. ເອີ ຊ່ວຍຈະອັນໄດ້ເງິນແລ້ວຈິໄປ. ເອີ ລູກບຸນນຳກຳລັງອອກໄປເອົາເງິນເດີ. ພາກັນຢູ່ນີ້ຖ້າເດີ. ຢູ່ຖ້າ. ເອີ ຢູ່ຖ້າ. ກິນເຂົ້າແລ້ວ? ກິນເຂົ້າແລ້ວ. ເອີ ໃສພາກັນໄປ ຫຼືພາກັນຢູ່ຫ້ວຍໃດ? ຢູ່ໃສ? ຢູ່ຫ້ວຍນ້ຳຊົງ. ເອີ ຢູ່ໄປຫ້ວຍນ້ຳຊົງນີ້ ໄປຫ້ວຍຊົງ. ອີເປືອງຫັ້ນ ອີເປືອງໄປຫາ. ເອີ ອີເປືອງໄປຫາ ໄປນອນເຮົາຫັ້ນ. ແນ່ ໃຫ້ຢູ່ຄືເກົ່າແນ່. ເອີ ເປືອງກໍເຫັນແນ່. ເອີ ໃສ່ທາງໝູ ໃສ່ທາງໝູ. ເອີ ໃສ່ແຮວໝູ ເບິ່ງຖືກ ແລ້ວກໍເບິ່ງຖືກ ໂຕດ່ຽວກໍຢ່າ ສອງໂຕກໍຢ່າ ເບິ່ງແຮງແລ້ວຈິດຢ່າງ ແຮງໆເຕມາ. ເອີ ມາໃຫ້ອີລູກນີ້ແດ່. ໂດຍ ໄດ້ມາແລ້ວເອົາມາໃຫ້ລູກກິນນຳເດີ. ເອົາໃຫ້ລູກກິນນຳແດ່. ເອົາມາຂາຍນີ້ເດີ. ມາຂາຍ. ຂາຍກໍໄດ້ ແລ້ວກໍເອົາມານີ້ ມາຂາຍໄວ້ນີ້ ຂາຍ ພວກລູກກໍຊື້ນຳໄວ້ ແລ້ວກໍເອົາໄວ້ໃຫ້ນຳພີ່ນຳນ້ອງເຮົາກິນ ນຳພີ່ນຳນ້ອງເຮົາຢູ່ນີ້ແຫຼະ. ຢູ່ນີ້ແຫຼະ. ຕົ້ນຊາດຄົນຜູ້ເຖົ້າຫັ້ນ ແມ່ແພດຫັ້ນ ແມ່ໝີຫັ້ນ ເຂົາໄປຫາບໍ່ຫຼອດແລ້ວ ມັນເຖົ້າ. ມັນເຖົ້າແລ້ວ. ມັນເຖົ້າແລ້ວ. ໄດ້ມາແລ້ວກໍເອົາມາປັນກັນກິນ ພວກລູກເຮົາເອົາມາແລ້ວກໍມາປັນໄວ້ນຳພວກລູກນີ້ ພວກລູກເຮົາຊິເອົາເງິນໃຫ້. ເອົາເງິນໃຫ້. ໄປນີ້ຫາກັນໄປຢູ່ຫ້ວຍໃສອີກຕື່ມ ໄປຢູ່ອັນແປະຫ້ວຍນ້ຳພື້ນຫັ້ນຄືເກົ່າ. ຄືເກົ່າແນ່. ເອີ ອັນແປະອັນ ບໍ່ໄດ້ຢູ່ຫ້ວຍມຽງນີ້ ຫ້ວຍມຽງນີ້ນະ ບໍ່ໄດ້ຢູ່ນີ້. ກໍຫາກຢູ່ ມັນເຮົາໄວ້ເຄື່ອງ ເຮົາຊັກ ເຮົາຕາກໄວ້. ເອີ ເຮົາຊັກຕາກໄວ້ ເຮົາໄວ້ເຄື່ອງ ໄປໃຊ້ເບິ່ງຊາຍໝູ ເບິ່ງຖືກ ຜູ້ຊາຍກໍແປ ຜູ້ຍິງກໍແປ. ເອີ ອັນໝູໃຫຍ່ກໍແປ ອັນໝູນ້ອຍ ໝູຫ້າມຊ່ຳນີ້ ຜູ້ຊາຍແປເອົາ. ເອີ ຄັນໂຕໃຫຍ່ລະຊ່ວຍກັນແປມາຕິ. ບໍ່ມີອີປຸ້ມນີ້ຢູ່ຫັ້ນນະ ອີບຸ້ມ. ປຸ້ມ. ມີບໍ່? ຈັກມີບໍ່ຮູ້ ບໍ່ມີຮູ້ ແມ່ບໍ່ໄດ້ໄປເລາະເບິ່ງຈັກເທື່ອ. ເອີ ບໍ່ເລາະເບິ່ງເດ້. ອີບຸ້ມຢູ່ນຳອັນ ຢູ່ຫ້ວຍນະ. ຢູ່ຫ້ວຍ. ເອີ ຢາກກິນເນາະ ແຊບດີ. ເຄັ່ງແຊບ. ໄປໄຕ່ເອົາລະກຳເອົາກໍໄດ້. ໄຕ່ເອົາຈັບໄດ້. ເອີ ຈັບສະບັງສະບັງຫັ້ນ ໃສ່ເອົາຂີ້ມັນຫັ້ນອອກ ຄັນມັກຂົມກໍເອົາຂີ້ມັນຫັ້ນໝົກ. ນຳໝົກ. ເອົາໂຕມັນຫັ້ນລາມກິນ ໂອ້ຍ ແຊບ. ເອີ ແຊບ. ຢາກໄປຫາເອົາ. ບໍ່ໄດ້ໄປຫາເອົາ. ເອີ. ມື້ໜ້າກ່ອນຊິເຂົ້າໄປຢາມຢູ່ບ້ານເນີຜູ້ນຳ. ປີໜ້າກ່ອນ. ປີນີ້ແຮ ໂອ້ ເນາະ ຢາກໄປຫວາ. ສະວ່າໄດ້ຢູ່ຫາເບິ່ງສາວລີເນຍ ໄດ້ນະ ເປັນຫ່ວງສາວລີແທ້. ສາວລີກະໝານໃຫຍ່ແລ້ວ ອີອອກແລ້ວ. ເດືອນໜ້ານີ້ກະເດືອນຮວນແລ້ວນະ ເດືອນ 3 ນີ້ນະ. ບັດສາວລີອັນເກີດລູກແລ້ວ ມາຢູ່ເບິ່ງນຳກັນເດີ. ອັນອີຫຼີເກີດລູກແລ້ວກໍມາຢູ່ເບິ່ງ ເຮົາກໍມາເບິ່ງ. ເບິ່ງອັນຫັ້ນ ອີເຟືອງບອກ ມາເບິ່ງນຳຫຼານເຮົາ. ນ້ອງເຂົາ. ນຳລູກນຳຫຼານ. ເອເນາະ ອີບຸນຫຼອດນະ ຢູ່ນຳຜູ້ໃດນະ ຢູ່ນຳແມ່ມິດ? ກູຢູ່ນຳແມ່ອີມິດນີ້ ບໍ່ມາເຮືອ. ມັນໄຫ້ບໍ່ຢູ່ຫັ້ນນະ? ນີ້ ຢູ່ຫ້ວຍຫ້າງອັນນີ້. ຢູ່ຫ້ວຍຫ້າງຫັ້ນ. ຢູ່ທີ່ຫ້ວຍຫ້າງ ທີ່ຫ້ວຍເກົ່າຫັ້ນນະ. ທີ່ຜົວຈອດໄປນອນ. ໄປທີ່ເຮືອນໄປນອນ ໄປນອນຫຼາຍເທື່ອແລ້ວ. ນີ້ທີ່ເກົ່າຫັ້ນນີ້ ລົງຂຶ້ນຕຸຜູ້ຕຸນັ້ນ ຜູ້ທີ່ອັນຢ້ຽວ ຊອດລົງ ລົງເຈາະຮືນ. ມີແຕ່ຜົວຫັ້ນໄປຮອດເນາະ. ລູກນົກບໍ່ໄປບໍ່ຮອດຈັກເທື່ອເນາະ. ເປັນລູກບໍ່ໄດ້ໄປຈັກເທື່ອ. ຜົວໂຕໄປສາມມື້ຫົກມື້ ໄປນອນແຕ່ຫ້ວຍຫ້າງ ຫ້ວຍເກົ່າຫັ້ນ ຫ້ວຍຫ້າງ. ມື້ໜ້າໃຫ້ອີແມ່ຍ້າຍມາຢູ່ມໍ່ໆ ມາຢູ່ອັນເຂດຫ້ວຍມຽງນີ້ກ່ອນ. ຊິໄປຢາມ. ຈັ່ງອີໄປຢາມ. ເຂົາຍ້າຍຢູ່ພຸ້ນ ໄປຫ້ວຍຊ່ອງ ຫ້ວຍອັນ ຫ້ວຍຊ່ອງ ມັນນາແວ່ນຫັ້ນ ມັນນາແວ່ນເຂົາບໍ່ໄດ້ຮອດເທື່ອ ເຂົາຮອດທີ່ຫ້ວຍລຳຊົງຫັ້ນ. ອັນນີ້ເຂົາຍ້າຍຢູ່ພຸ້ນ ເປັນອີເປືອງ ອີເປືອງຫັ້ນບອກມາ ແລ້ວມາຢູ່ຫ້ວຍເກົ່າເນຍ. ເຮັດຫ້ວຍຢາ. ຫາກັນຟັນຢາຕິ ມີອັນ ມີຢາຮັກດຽວອັນປະກະປະເກີດບໍ່? ນີ້ ມີລຳປະເກີດ. ມີເກີດ ໂອ້ ມີອັນເລາະກໍໄດ້ຕັດຟັນນີ້. ມີຫຼາຍບໍ່? ມີຫຼາຍແລ້ວໄປຂຸດເອົາມາເດີ ປະກະປະເກີດ. ໂອ້ ມີຫຼາຍ ໂອ້ ຂຸດ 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 ຂຸດເອົາໃສ່ເປົາຫັ້ນມາ ຂຸດ ຂຸດໃສ່ເປົາ. ເນາະ ອີບຸນຫຼອດນະ ຄຶດຮອດອີບຸນຫຼອດນີ້ ຢູ່ພຸ້ນກໍມີເຂົ້າກິນຢູ່ ຍັງມີຢູ່ ເຂົ້າກິນຢູ່. ອີບຸນຫຼອດບໍ່ຈ່ອຍນີ້ ຈ່ອຍບໍ່? ບໍ່ຈ່ອຍແຫຼະ ບໍ່ຈ່ອຍ ລູກມັນເຍອະແລ້ວ ເປັນຊ່ຳນີ້. ມັນບໍ່ຂີ້ໄຫ້ນີ້? ບໍ່ ບໍ່ໄດ້ໄຫ້ ບໍ່ໄຫ້. ບໍ່ໄຫ້. ແມ່ອີມິດບອກວ່າບໍ່ໄຫ້. ນອນຈົນສວາຍ ນອນຈົນສວາຍ ນອນຈົນສວາຍ. ຕື່ນສວາຍເນາະ. ມື້ນີ້ກະຫຼານບຸນມີກະມານຳ ມື້ຄືນນີ້ເອົາມານອນນຳ ນອນຢູ່ໃນ ຢູ່ບ້ານເທິງ. ອີແມ່ເຫັນແລ້ວເນາະ ຂຶ້ນໄປເຫັນແລ້ວເນາະ. ຫຼານບຸນມີກະເຂົ້າມານອນນຳ. ພໍດີນອນຫຼັບ ຢາກຫຼັບກະດຶງເອົາຜ້າຫົ່ມມາ ລາກມາ ມານອນຫົ່ມ ນອນຫຼັບ ນອນຜູ້ດຽວ ຫຼັບຜູ້ດຽວແລ້ວ. ຫຼັບຜູ້ດຽວ. ເລີ່ມປາກເປັນລະເດ້ ບຸນມີກະໄດ້. ມາມື້ນັ້ນ ອັນເພິ່ນເອີ້ນພໍ່ເພິ່ນວ່າ ອ້າຍ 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 ເອີ້ນພໍ່. ນອນຫຼັບຢູ່ ລາວຕື່ນມາກາງຄືນ ລຸກມາເບົາ ລຸກມາເບົາແລ້ວ ແລ້ວກັບຄືນເຂົ້າໄປນອນ ລາວວ່າ ອັນ ນອນຫຼັບ ນອນລົງລ່ອງງ່ອງໜຶ່ງ ລາວວ່ານອນຫຼັບ. ອີບຸນມີ ອີບຸນມີເວົ້າ ນອນຫຼັບ. ອອກໄປເຫັນໝາກໂມຊ້ຳ ໝໍ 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 ມັນຫ່ວງໝາກໂມ ມັນວ່າໝໍ ກະເດີວຕາຢາກຫົວກໍ ອີບຸນມີນະ. ອີບຸນຫຼອດເອີ້ນແມ່ລະບໍ່? ໄປພຸ້ນນະ ມັນວ່າແມ່ຊີ້ລະບໍ່? ກະຫາກເອີ້ນແມ່ນີ້. ເອີ້ນແມ່ແລ້ວ. ໂອ້ ເກັ່ງເນາະ. ເກັ່ງ ດີ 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 ດີ. ບໍ່ແມ່ນຍັງກິນນົມຢູ່ນີ້ ຍັງກິນຕູຢູ່. ກິນແຕ່ຕູນີ້. ປາກເປັນກະກິນຕູຫັ້ນ. ເອົາລູກອອກນົມຕັ້ງແຕ່ ວ່າເພິ່ນຊິເອົາລູກອອກນົມຕັ້ງແຕ່ຍາມໃດ? ເອົາ ອົາອອກໄດ້ ເອົາກັບຄືນໄປກິນຄືເກົ່າ ເອົາອອກໄດ້ ຊ້ຳເອົາກັບຄືນໄປກິນຄືເກົ່າ. ສາວຕິກເອີຍ ລາວບໍ່ອົດທົນນະ ສາວຕິກນະ ວ່າຕົວເອງເຈັບນົມລະ ໄປໃຫ້ລູກກິນຄືເກົ່າ. ຈັ່ງຊັ້ນແຫຼະເດີ ລູກຊິລົງໄປອັນຫຼິ້ນນຳເຂົາຢູ່ພຸ້ນກ່ອນ ໄປເບິ່ງເດັກນ້ອຍກ່ອນ. ຢ່າຫຼິ້ນນຳເດັກນ້ອຍ. ເອົາ ຈັ່ງຊັ້ນແຫຼະທຸກຄົນເອີຍ ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດທຸກຄົນຈົບຄລິບກັນພຽງເທົ່ານີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະເພາະຄລິບນີ້ສາວນົກຂໍກ່າວຄຳວ່າ ສະບາຍດີ ບາຍບາຍ ບາຍບາຍ.